ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ ຍິນດີຕ້ອນຮັບຊ່ອງບ່າວດິນ Channel ຄືເກົ່າຄືເດີມ. ເປີດພາບມາ ດິນບລັອກນ້ອງດື່ມນ້ອງເດັ່ນກໍຈະເອົາໄວ້ບ່ອນນີ້ ເພາະວ່າແມ່ໆກໍບອກໃຫ້ນ້ອງດື່ມໄປໄວ້ຢູ່ຫຼັງເຮືອນຄົວ ແຕ່ວ່າເອົາໄວ້ບໍ່ໄດ້ ເພາະວ່າຊິໄວ້ພື້ນ. ມືເປື້ອນ ເລັບເປື້ອນ ເພາະວ່າອັນນີ້ເອົາເຂົ້າຊາຍໃຫ້ມັນເຂົ້າກັນ. ກຳລັງອັນນັ້ນ ເອົາດິນບລັອກມາອັນນັ້ນ ຊິສັ່ງມາອ້ອມໄວ້ ແລ້ວໃສ່ຊາຍ ປະມານນັ້ນ ແຕ່ຍັງບໍ່ທັນໄດ້ແລ້ວ ພັກຜ່ອນກ່ອນ ເມື່ອຍ. ຈັກໜ້ອຍກະຊິອັນນັ້ນ ຫີນໂຕນີ້ຊິເຮັດແບບນີ້ຄືກັນ ຢ້ານຫີນຊິຫຼົ່ນ ຊິເຫ່ຍ. ກຳລັງແລ້ວ ເມື່ອກີ້ຊ່າງກຳລັງກິນເຂົ້າແລ້ວ ແລ້ວກະກິນແລ້ວ ຊ່າງເພິ່ນກະກັບເມືອພັກຜ່ອນ. ສຳເລັດໄປທີ່ຮຽບຮ້ອຍ ແຕ່ຍັງບໍ່ທັນໄດ້ແຫ້ງໂຕນີ້ ເພາະວ່າວາງຢາ ຂ້າງໃນຍັງເຂົ້າບໍ່ໄດ້ ເຂົ້າເບິ່ງບໍ່ໄດ້. ບ່ອນນີ້ແມ່ໆບອກໃຫ້ປະດິນບລັອກ ແຕ່ວ່າຊິໄວ້ພື້ນບ່ອນນີ້. ຈັກໜ້ອຍກະຊິອະນາໄມ ອະນາໄມພື້ນ ຊິມ້ຽນໃຫ້ມັນດີໆ ລອບໆຂອບ. ແມ່ໆບອກໃຫ້ໄວ້ບ່ອນນີ້ ດິນບລັອກ ແຕ່ວ່າມັນຊິຍາກແດ່ໜ້ອຍໜຶ່ງ ເພາະວ່າມັນແຄບ. ຄັນໄວ້ພື້ນບ່ອນນີ້ ບ່ອນນີ້ໄວ້ພື້ນ ດຽວກະຊິຍ່າງບໍ່ເປັນອີກ ເພາະວ່າດິນມັນແຄບແຮງ. ນ້ອງດື່ມກັບປະຜັກອີໂຄເປັນແຖວ. ບ່ອນນີ້ກະສ່ຳເຮົາຍ່າງໄດ້ ຍ່າງເຂົ້າອອກໄດ້ປະມານນີ້. ກ້ຽງ ນຽນ ເບິ່ງຂ້າງໃນ ຍັງບໍ່ທັນໄດ້ແຫ້ງເນາະ ພໍ່ແມ່ພີ່ນ້ອງ. ນີ້ດ້ານຫຼັງ ດ້ານຂ້າງ ປະມານນີ້ ໂຄດງາມອີ່ຫຼີຫຼໍ ງາມແຮງ. ພາຖ່າຍຮອບອອບເຮືອນຄົວໄປທີ່ຮຽບຮ້ອຍ ແຕ່ຖ່າຍບໍ່ຍືນບໍ່ຍາວ ຂໍໂທດຂໍອະໄພນຳເດີ ເພາະວ່ານ້ອງດື່ມກະຊິອະນາໄມຕໍ່ ອະນາໄມປັດຖູໄວ້ພື້ນ ແລ້ວກະຊິເອົາຫີນໄວ້ເປັນໃຫ້ມັນຮຽບຮ້ອຍ ແລ້ວກະຊິເອົາໄວ້ໄມ້ແປ້ນທີ່ເຫຼືອ ເອົາໄວ້ໃຫ້ມັນລະບົບລະບຽບ. ກໍບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ. ຄລິບນີ້ກະຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງເອັນດູຄລິບນ້ອງດື່ມແຕ່ຕົ້ນຈົນຈົບ ແລະ ສົ່ງກຳລັງໃຈໃຫ້ນ້ອງດື່ມໂດຍມາຕະຫຼອດ. ພິເສດ ພິເສດກະຂອບຄຸນ ຂອບຄຸນທາງແມ່ພິມ ແມ່ກັນ ແມ່ລິນ ແມ່ຕິວ ແມ່ເພັນ ແມ່ພຽນ ແມ່ໄມເອັນດີ ພີ່ຈາ ທີ່ສະໜັບສະໜູນຊັບພອດນ້ອງດື່ມໂດຍມາຕະຫຼອດ ສ້າງຄວາມຝັນໃຫ້ນ້ອງດື່ມເປັນຈິງແລ້ວ. ກະທາງຄ່າຊ່າງ ຈ່າຍຄ່າຊ່າງໃຫ້ຊ່າງແດງ ກະຂອບຄຸນ ຂອບຄຸນທາງແມ່ຕິວ ແມ່ໄມເອັນດີ ແມ່ກັນພິຈາ ທີ່ຊ່ວຍໃຫ້ນ້ອງດື່ມໂດຍມາຕະຫຼອດ ກະແມ່ໆທຸກຄົນ ແມ່ພິມ ແມ່ໆໃນກຸ່ມນັ້ນແຫຼະ ທີ່ຊັບພອດນ້ອງດື່ມໂດຍມາຕະຫຼອດ ແລ້ວກະທັງທີມງານທຸກໆຄົນ ບໍ່ວ່າຈະເປັນນ້າບ່າວອານົງ ນ້າບ່າວຕຽງທອງ ນ້າບ່າວລີ ນ້າບ່າວຍາວ ອ້າຍເຈັບ ອ້າຍຕູນ ອ້າຍສາຍຝົນ ອ້າຍໂກ້ ນ້າບ່າວຄູວົງ ທີມງານທຸກໆຄົນ ຂອບບຸນຂອບຄຸນເດີ ທີ່ຊ່ອຍເຫຼືອນ້ອງດື່ມໂດຍມາຕະຫຼອດ ແລະແມ່ໆທຸກຄົນ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ. ບຸນຄຸນຄັ້ງນີ້ນ້ອງດື່ມຈະບໍ່ມີວັນລືມ ຈະເກັບເອົາໄວ້ໃນໃຈຕະຫຼອດໄປ. ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ. ນ້ອງດື່ມ ສາທຸ. ນ້ອງດື່ມກໍຊິເຮັດວຽກຕໍ່ ເຈີອີພີໜ້າເດີ ບາຍບາຍ.